ວັນສຸກສຸດສັບດາເນາະ ທາງທີມງານຂອງພວກເຮົາຈະພາກັນໄປຕະລຸຍປ່າ ຫຼືວ່າໄປນອນປ່ານຳກັນເນາະ. ເປັນຈັ່ງໃດຫັ້ນ ໄປຕິດຕາມນຳກັນເນາະ. ມື້ນີ້ທີມງານເຮົາກໍມາຄົບເຄື່ອງເນາະ ຈະມີຢູ່ໃນສີ່ຄົນເນາະ ແຕ່ວ່າຖ້າຜູ້ໜຶ່ງຢູ່ ດຽວນີ້ກຳລັງເຕີມນ້ຳມັນແລ້ວ ຈັກໜ່ອຍເຮົາຈະອອກໄປນຳກັນເນາະ. ເອົາ ເປັນຈັ່ງໃດແລ້ວກໍໄປນຳກັນເນາະ. Paralyzed, staring up the road, pray to God I see headlights. I made it down the coast in 17 hours, picking me a bouquet of dogwood flowers, and I'm hoping for Raleigh I can see my baby tonight. So rock me, mama, like a wagon wheel. Rock me, mama, any way you feel. Hey, mama, rock me. Rock me, mama, like the wind and the rain. Rock me, mama, like a southbound train. Hey, mama, rock me. ເອົາ ດຽວນີ້ທີມງານເຮົາກໍມາຮອດຢູ່ທາງແຍກແລ້ວເນາະ ເຮົາຈະຕ້ອງໄດ້ແຍກໄປທາງດິນແດງເນາະ. ວັນນີ້ເຮົາຈະໄດ້ຂີ່ລົດໄປໃນທາງທີ່ວ່າເປື້ອນຫຼາຍເນາະ ເປັນທາງດິນແດງແນວນີ້ເນາະ ແລ້ວເຮົາຈະໄປກັນຕໍ່ປະມານອີກຊົ່ວໂມງເຄິ່ງ ຫຼືວ່າ 2 ຊົ່ວໂມງເນາະ. I used to believe we were burning on the edge of something beautiful, something beautiful. Selling a dream, smoke and mirrors kept us waiting on a miracle, on a miracle. Say go through the darkest of days, heaven's a heartbreak away. Never let you go, never let me down. Yeah. Oh, it's been a hell of a ride, driving the edge of a knife. Never let you go, never let me down. Don't you give up, nah, nah, nah. I won't give up, nah, nah, nah. Let me love you, let me love you, let me love you, let me love you. Don't you give up, nah, nah, nah. I won't give up, nah, nah, nah. Let me love you, let me love you, let me love you. Don't fall asleep at the wheel. We've got a million miles ahead of us, miles ahead of us. All that we need is a rude awakening to know we're good enough, know we're good enough. Say go through the darkest of days, heaven's a heartbreak away. Never let you go, never let me down. Oh, it's been a hell of a ride, driving the edge of a knife. Never let you go, never let me down. ໄປ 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 ຊີວິດຄືການເດີນທາງ. Don't you give up, nah, nah, nah. I won't give up, nah, nah, nah. Let me love you, let me love you, let me love you, let me love you. Don't you give up, nah, nah, nah. I won't give up, nah, nah, nah. Let me love you, let me love you, let me love you. ເອົາ ດຽວນີ້ເຮົາມາຮອດຈຸດທີ່ວ່າເຮົາຈະຕ້ອງແຍກໄປທາງນ້ຳແລງແລ້ວເນາະ. ດຽວນີ້ເຮົາຈະໄດ້ຍ່າງໄປອີກປະມານຊົ່ວໂມງໜຶ່ງເນາະ. ເອົາ ເປັນຈັ່ງໃດເຮົາຈະຍ່າງໄປນຳກັນເລີຍ ໄປ. วันหนึ่งฉันเดินเข้าป่า ฉันเจอนกตัวหนึ่ง มันถามฉันว่าจะไปไหน ฉันจึงตอบอยากไปให้ไกล ไกลเกินกว่าที่ฉันเคยไป ເອົາ ຕໍ່ໄປກໍຈະໄດ້ເຂົ້າປ່າແກ້ແລ້ວເນາະ. ເຮົາມາຮອດຈຸດເຄິ່ງໜຶ່ງລະ ອີກປະມານ 30 ນາທີກໍຈະຮອດຈຸດໝາຍແລ້ວເນາະ. ພັກຜ່ອນໜຶ່ງແລ້ວເຮົາຈະເດີນທາງຕໍ່. ຢ່າງນ້ອຍກໍໄມ່ຕ້ອງພົບ ເອົາ ໃນທີ່ສຸດເຮົາກໍມາຮອດນ້ຳເນາະ ບ່ອນທີ່ເຮົາຈະມາຊອກປາກັນເນາະ. ອັນນີ້ຄືນ້ຳແລງ. ໄມ່ມີເຍື່ອໃຍໃຫ້ຄົນເຄີຍຮັກກັນ ໃຈຮ້າຍຢ່າງເທີ ຕ້ອງຖິ້ງໃຫ້ຢູ່ຄົນດຽວ ເພື່ອເທີເຫງົາ. ການເດີນທາງຄັ້ງນີ້ກໍເປັນທຳມະດາແຫຼະ ຢູ່ຮອດຈຸດນີ້ກໍ ດນ້ຳແລ່ງແລ້ວເນາະ ແຕ່ວ່າເຮົາຍັງຊິໄດ້ຍ່າງຂຶ້ນໄປອີກໜ້ອຍໜຶ່ງເນາະ ເພາະວ່າເຮົາຈະໄປຊອກບ່ອນສະຖານທີ່ເໝາະສົມ ບ່ອນຕັ້ງແຄມເນາະ ເພາະວ່າເບິ່ງສະພາບອາກາດແລ້ວ ຄືຝົນຊິຕົກແລ້ວມື້ນີ້ເນາະ. ເປັນຈັ່ງໃດເຮົາຈະຍ່າງຕໍ່ປະມານ 10 ນາທີເນາະ. ເອົາ ນີ້ເປັນແຄມເນາະ ສຳລັບຊິນອນຄ້າງຄືນ ສຳລັບຄືນນີ້ເນາະ. ຈຳພວກທີມງານກຳລັງກະກຽມ ກຳລັງຊິກິນເຂົ້າແລງ ແລ້ວຈະໄດ້ອອກລ່າຫາປາເນາະ. ໃນການຫາປາ ພວກເຮົາຈະໃຊ້ການດຳເອົາເນາະ ໂດຍໃຊ້ເຫຼັກນີ້ເນາະ ອາວຸດຂອງພວກເຮົາ ໃຊ້ແຫຼມຍິງເອົາ ແລ້ວກໍໃຊ້ໄຟສາຍເນາະ ໄຟສາຍນີ້ດຳ ແລະໃສ່ໜ້າກາກ. ອັນນີ້ເປັນປາທີ່ວ່າມື້ແລງນີ້ທີມງານເຮົາຊອກມາກິນເຂົ້າເນາະ ອັນນີ້ຈິບໆເນາະ. ແລ້ວຈັກໜ່ອຍຄ່ອຍເບິ່ງນຳກັນເນາະ ວ່າຊິໄດ້ຫຼາຍສ່ຳໃດ. ເອົາ ອັນນີ້ທ່ຽວທຳອິດເນາະ ຫາກໍດຳອອກມານີ້. ເອົາ ໂຕນີ້ປານີ້ແລ່ແລ້ວເນາະ. ພວກເຮົາຈະເຮັດເປັນປາແຫ້ງເນາະ ເພາະວ່າເປັນການສະດວກໃນການເອົາໄປ. ຟ້າບໍ່ເປັນໃຈເນາະ ຝົນຕົກ. ດຽວນີ້ພາກັນກຳລັງຕັ້ງຕູບເນາະ. ອັນນີ້ເປັນແຄມສຳລັບກັນຝົນ. ອັນນີ້ນາຍຊ່າງເນາະ ຈົບເຄຫະ ມາແຕ່ສະຖາປັດດົງໂດກເນາະ. ແລ້ວອັນນີ້ເປັນບ່ອນນອນ. ປາກໍໄດ້ເອົາໃບຕອງປົກເນາະ ປາ ປາໄນນີ້ ປາໄນໄດ້ສອງໂຕ ສີມືລ້ວນໆເດີນີ້. ສຳລັບກິນເຂົ້າອັນນີ້ ເຮັດແນວກິນ. ອັນນີ້ຮອບທີສອງເນາະ ອັນນີ້ຜົນງານສຳລັບຮອບທີສອງ ສຳລັບຄືນນີ້. ໃຫຍ່ຂະໜາດເນາະ ປາແດງ. ປາແດງເນາະ ຕົວນ້ອຍ. ອັນນີ້ປາຈາດໂກກ ອັນນີ້ເນາະ. ນອກຈາກນີ້ກໍຍັງມີເນາະ ຢູ່ຕອງນີ້ເນາະ. ຜົນງານສຳລັບຄືນນີ້ເດີ ຖືວ່າໄດ້ຫຼາຍພໍສົມຄວນເນາະ ເນາະ. ອັນນີ້ເນາະ ສຳລັບຜົນງານຄືນນີ້ ຢູ່ຖົງຢາງນີ້ກໍມີເນາະ ຢູ່ຖົງຢາງນີ້ເດ້. ແລ້ວອັນນີ້ຍັງບໍ່ທັນໄດ້ຍ່າງເນາະ ເພາະວ່າຝົນຕົກ. ໂອເຄ ຫຼັງຈາກຕັ້ງແຄມແລ້ວ ຊິໄດ້ກິນເຂົ້າແລ້ວ ພາກັນຄົວປາແລ້ວ ຈຶ່ງໄດ້ພັກຜ່ອນເນາະ. ອັນນີ້ຄືປາສຳລັບຜົນງານມື້ຄືນເດີເນາະ ປາສຳລັບຜົນງານມື້ຄືນ. ອັນນີ້ສຳລັບເຮັດປາແຫ້ງ. ອົາ ມາເດີ ເຂົ້າເຊົ້າເດີ ສຳລັບມື້ທີສອງເນາະ ຫຼັງຈາກ ໂອ້ ປາ ທາງລຳໃຈ. ຫຼັງຈາກກິນເຂົ້າແລ້ວ ເຮົາຈະໄດ້ສືບຕໍ່ເນາະ ຫາປາອີກຄືນໜຶ່ງແລ້ວ ມື້ຕໍ່ໄປເຮົາຈະໄດ້ເດີນທາງກັບເນາະ. ມາເດີ ມາເດີ ຄືເກົ່າເດີ ຢູ່ປ່າຢູ່ດົງເດີ ມາເດີ ມາເດີ. ເອົາແຊບໃຈ. ມີແຕ່ຂອງແຊບໆເດີ ມາເດີ ມາເດີ. ແກງປາສະຫຼາມເດີ ແມ່ນບໍ່? ອັນນີ້ໝົກປາໄນເນາະ ໂອ້ ເປັນຕາແຊບ. ອາໂລ ຄັກແທ້ໂອ ມື້ນີ້ນະຊູ. ອັນນີ້ ອັນມື້ຄືນນີ້ບໍ່ແຊບ. ສີມືລູກມື້ນີ້ທຳມະດາແຫຼະ. ແກງປາແຂ້ເນາະ ຕົ້ມໃສ່ບັງນີ້ຄັກ. ເອົາ ກິນ ກິນ ກິນ. ອັນນີ້ເຂົາປີ້ງປາແຂ້ເນາະ. ອັນນີ້ເຂົ້າຫຼາມ ມາ ມາ ກິນນຳກັນມາ. ອັນນີ້ເຂົາເອີ້ນວ່າວັງຊຶງເນາະ. ວັງນີ້ຈະມີພາບທຳມະຊາດທີ່ງາມຫຼາຍ ຈະມີຜາລຽບຕາມສອງຂ້າງເນາະ ແລະເປັນວັງທີ່ເລິກ. ເອົາ ອັນນີ້ເຂົາເອີ້ນວ່າຫາດຕາດເນາະ ເປັນຫາດທີ່ວ່າສຸດຂອງນ້ຳແລ່ງ. ຫຼັງຢູ່ກ້ອງຫາດຕາດນີ້ກໍຈະເປັນນ້ຳຍື່ງຈາກການສ້າງເຂື່ອນໄຟຟ້າເນາະ ຈະມາຮອດແຖວນີ້ເນາະ. ອັນນີ້ຄືເຂົາເອີ້ນວ່າຫາດຕາດເນາະ ມັນຈະມີແຕ່ຜາເນາະ. ດ້ານບົນນີ້ກໍຈະເປັນຜາ ຜາສູງຊັນເນາະ. ອັນນີ້ຄືຫາດຕາດ. ເອົາ ມາເດີ ກິນເຂົ້າເຊົ້ານຳກັນ. ແລ້ວທີມງານເຮົາຈະໄດ້ເດີນທາງກັບແລ້ວເນາະ ມື້ນີ້ເນາະ ເປັນການສິ້ນສຸດສຳລັບການເດີນທາງ ການຜະຈົນໄພເນາະ ຈຸດນີ້. ອັນນີ້ມາກິນເຂົ້ານຳກັນເດີ. ເອົາ ອັນນີ້ກໍຄືຜົນງານທີ່ວ່າທີມງານເຮົາສາມາດຫາມາໄດ້ທ້າຍອາທິດນີ້ເນາະ. ອັນນີ້ຄືຜົນງານຂອງພວກເຮົາ ແລະ ສຳລັບມື້ນີ້ທີມງານຂອງພວກເຮົາຕ້ອງຂໍລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບໜ້າ.